ຕ່ກີ້ຂ້ອຍເປັນປະຈຳເດືອນ ຂ້ອຍກໍເລີຍໃຈຮ້າຍໜ້ອຍໜຶ່ງ. ເຈົ້າເປັນປະຈຳເດືອນທັງຄົນຫວາ? ສະບາຍດີພີ່ນ້ອງ, ມື້ນີ້ເຮົາຊິມາເຮັດເຂົ້າປຸ້ນຊຽງຂວາງກິນນຳແຟນເດີ. ຂັ້ນຕອນແລກກໍຄືຕົ້ມເສັ້ນ ລ້າງເສັ້ນໄວ້ເນາະ. ຫຼັງຈາກນັ້ນເຮົາກໍມາຕົ້ມຕີນໄກ່ໃຫ້ສຸກ. ໃນການຕົ້ມຕີນໄກ່ກໍຢ່າລືມໃສ່ຫົວສີໄຄ ຫົວຂ່າ ເພື່ອບໍ່ໃຫ້ມັນມີກິ່ນຄາວເດີ. ແລ້ວອີສຸເພິ່ນກໍເຮັດໜ້າຫົດລ້າງຜັກ, ສ່ວນຂ້ອຍກໍຮ້ອງເພງເພື່ອໃຫ້ລາວມີກຳລັງໃຈແຕ່ງກິນ. ຢາກມີເມຍໃໝ່ ບໍ່ຢາກໄດ້ເມຍຄົນນີ້ແລ້ວ. ອີສັດ! ຫຼັງຈາກຟັງເພງແລ້ວ ລາວກໍຄືຊິມີກຳລັງໃຈຫຼາຍເຕີບ, ນາງເລີຍເອົາເຄື່ອງຫອມມາໃສ່ໃນຄົກ ແລ້ວກໍມາຕຳໆໆ. ແລ້ວລາວກໍເອີ້ນ ອ້າຍແອ ສຸທິລາ ມາຕຳຊ່ວຍນ້ອງແດ່. ຂ້ອຍກໍມາຕຳຊ່ວຍສອງສາມບາດ ລາວກໍດ່າຂ້ອຍດ່າແທ້ດ່າວ່າ ຂ້ອຍກໍໄປນອນ. ສົມນ້ຳໜ້າເດ້, ສຸດທ້າຍລາວກໍໄດ້ເຮັດເອງ. ບອກແລ້ວ ຮັກຊີວິດຢ່າຄິດສູ້ກົວ. ເຖິງຊິເປັນແມ່ຮ້າງ ນາງກໍບໍ່ທໍ້ຖອຍ, ດຶງປາກະປ໋ອງມາຕຳໃຫ້ໝຸ່ນ. ຫຼັງຈາກນັ້ນນາງກໍເອົານ້ຳມັນລາດເຂົ້າໄປ ແລ້ວເອົາເຄື່ອງຫອມທີ່ຕຳແລ້ວມາຂົ້ວເນາະ, ຂົ້ວແບບມີກິ່ນຫອມອອກມາ, ພາກັນດົມຢ່າງອະເດັດອະລ່ອຍ. No, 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 no. ໃນທີ່ສຸດກໍຮອດເວລາທີ່ປາກະປ໋ອງຕ້ອງລົງໝໍ້, ເປີດນ້ຳປະປາໃສ່, ແປ້ງຂີ້ຫອກ ແປ້ງຂີ້ຫູດ ເກືອ ແປ້ງນົວ ເທລົງໄປ, ໂຮຍລູກຊີ້ນໃສ່, ຕີນໄກ່ປິດທ້າຍ, ປິດຝາໝໍ້ໄວ້ປະມານ 1 ປີ ແລ້ວມາເປີດຊິມ. ບອກແລ້ວມັນຍັງຈາງ, ໃຫ້ຕື່ມອັນຂີ້ດິນຂີ້ຊາຍລົງໄປໜ້ອຍໜຶ່ງ. ໃນທີ່ສຸດກໍເສັດເປັນທີ່ຮຽບຮ້ອຍ. ຂໍອະນຸຍາດເດີ. ແຊບອີ່ຫຼີ. ແຊບບໍ່? ແຊບ. ແອ ເອົາຜັກໃຫ້ແດ່. ຕີນມືມຶງກໍມີ ອີສັດ. ມຶງຢາກໄດ້ຫຍັງມຶງກໍເອົາເອງ, ມຶງບໍ່ແມ່ນງ່ອຍຫາ. ມັນໄກຂ້ອຍ, ເບິ່ງດູຫັ້ນນາ, ຂ້ອຍຍື່ນຂ້ອຍກໍກາຍໜ້າເຈົ້າອີກ. ເອົາ ເອົາໄປສະແຕັກຊະ. ຂ້ອຍອຸດສ່າແຕ່ງກິນໃຫ້ກໍຍັງບໍ່ໄດ້. ສັ່ງ ສັ່ງວ່າ ສັ່ງເຮົາລະ. ບໍ່ແມ່ນດອກ, ແຕ່ທີ່ຂ້ອຍເປັນປະຈຳເດືອນ ຂ້ອຍກໍເລີຍໃຈຮ້າຍໜ້ອຍໜຶ່ງ. ດຽວນີ້ຂ້ອຍປົກກະຕິແລ້ວ. ເຈົ້າເປັນປະຈຳເດືອນທັງຄົນຫວາ? ແຊບຫຼາຍເນາະມື້ນີ້ທຸກຄົນເນາະ. ກ່ອນອື່ນໝົດກໍຕ້ອງຂອບອົກຂອບໃຈອັນວ່າທີ່ພັນລະຍົກພັນລະຍາໃນອະນາຄົດເນາະ ທີ່ເຮັດອັນເຂົ້າປຸ້ນໃຫ້ສະແຕັກມື້ນີ້ເນາະ. ໂອ້ຍ ສຳລັກ. ແລ້ວຫຼັງຈາກທີ່ກິນເຂົ້າປຸ້ນແລ້ວກໍຢ່າລືມອຸດໜູນພວກເຮົາສອງຄົນເດີທຸກຄົນເດີ. ຕອນນີ້ກໍຄືຈັກທີ່ໄມ່ສຸກ ພວກເຮົາສອງຄົນນັ້ນ ຂາຍໂຕນີ້ເນາະ ສະບູອີນາກັບໂລຊັນອີນາເນາະ. ຫຼອດສາມ ສະບູອີນາມັນຈະເປັນສີສົ້ມແບບນີ້ ນີ້ ມີລຸ້ນເງິນລຸ້ນຄຳຢູ່ບ່ອນນີ້ເນາະ. ທີ່ສຳຄັນແຈກມີຈຳນວນຈຳກັດເດີ ສະເພາະແຕ່ຫຼອດນີ້ເທົ່ານັ້ນເດີ. ຖ້າໃຜຢາກໄດ້ແມ່ນໃຫ້ຈອງເຂົ້າມາເລີຍເນາະ, ຖ້າຊ້າໝົດເດີທຸກຄົນເດີ. ສຳລັບໃຜທີ່ຢາກມີຜິວຂາວ ຜິວນຸ້ມ ຜິວໃສ ບອກເລີຍຕ້ອງເອົາເຊັດນີ້ໄປໃສ່ເນາະ. ສຳລັບໃຜທີ່ສົນໃຈທັກຫາໃຕ້ຄອມເມັນເດີ. ກໍຢາກໄດ້ ສະແຕັກໃຫ້ອີ່ມ ອີສັດ ອີສຸກ ມຶງສະແຕັກໃຫ້ອີ່ມພຸ້ນແຫຼະ. ມຶງອີ່ມແລ້ວມຶງມ້ຽນເຮືອນ ປັດກວາດ ລ້າງຖ້ວຍລ້າງຈານເອງ. 哎呦我的妈！